ຍດີເນາະ ສະບາຍດີທຸກຄົນເນາະ. ມື້ນີ້ໄດ້ມາຖ່າຍໜັງຢູ່ທີ່ດົງຄຳຊ້າງເນາະ. ມີແຕ່ມືກ້ອງທັງນັ້ນເນາະ ນີ້ມືກ້ອງ. ພໍລະ ພໍລະ ຈະອອກລົດ ຈະອອກເລີຍ. ນີ້ ແລ້ວຂ້ອຍນັ່ງຢູ່ຕູບຫັ້ນ ໄອ້ ກຳລັງມາຖ່າຍໜັງນຳນີ້ເນາະ. ອັນໜຶ່ງຄັບ ຄົນງານ ນີ້ແມ່ນພະເອກເນາະ. ໂອ້ຍ ໜ້າດຳເລີຍພະເອກ. ເຮັດຫຍັງເປັນແດ່ ເຈົ້າກໍວ່າ ມັນເປັນນຳກ້ອງບໍ່? ນີ້ຜູ້ກຳກັບເນາະ ອີ່ຫຍັງກໍເປັນເອງ ໂບກເປັນອີ່ຫຍັງຊີ້ ແລ້ວເຮົາກໍເອີ້ນ ໂບກກໍເປັນ ເຮົາກໍເອີ້ນໃສ່ຕົ້ນ ຕົ້ນ ຝາກອັນສອນຄົນໄວ້ເດີ ໃຫ້ຂ້ອຍເຂົ້າມາກ່ອນ. ມັນກຳລັງຊວນຢູ່ນີ້ ລະບອກສາຍໄວເດີ ໄວເດ້. ອັນນີ້ມືກ້ອງອັນສະໝັກຫຼິ້ນເນາະ. ຊວນ ຊວນ ໃຫ້ລາວເຮັດໂລດນະ ອັນນັ້ນນະ ເຮັດໂລດນະ ເຮັດຊວນ ຊວນເດ້ ຊວນເລີຍ ບໍ່ ໃຫ້ເພິ່ນເຮັດໂລດນະ ອັນນັ້ນນະ. ເຮັດໂລດ ອັນນີ້ບໍ່ເປັນຫຍັງດອກ ອ້າຍເຮັດໂລດ ເຂົາໄປບອກເພິ່ນເຮັດໂລດ ໃຫ້ເພິ່ນເຮັດໂລດ. ສະບາຍດີເນາະ ດຽວນີ້ກຳລັງມາຖ່າຍຕອນສາກຕໍ່ໄປເນາະ ທີ່ພະເອກກຳລັງອົກຫັກ. ເປັນຈັ່ງໃດ? ເປັນຫຍັງຄືມາເຮັດໜັງແບບນີ້? ໜັງແບບນີ້ຄືມັນເຂົ້າກັບຊີວິດຂອງພະເອກແດ່ຈັກໜ່ອຍຊີ້ນະ ກໍເລີຍແບບແອັກຕິງດີ ກໍຢາກເຮັດແບບລັກສະນະແບບເຮັດເພື່ອຄວາມສະໜຸກສະໜານຊື່ໆ ບໍ່ແມ່ນສະທ້ອນແບບເຖິງອີ່ຫຍັງດອກເນາະ. ເອົາຄວາມຈິງເຮັດຫຼິ້ນ ຄືເອົາຄວາມຈິງມາເຮັດຫຼິ້ນບໍ? ຖ້າເປັນໜັງແບບອື່ນຊີ້ນະ ໜັງມັນກໍມີຫຼາຍແບບເນາະ ໃຫ້ຄວາມສະໜຸກສະໜານ ແລ້ວກໍໜັງສະທ້ອນສັງຄົມບໍ ອີ່ຫຍັງຊີ້ນະ. ແຕ່ວ່າແນວແບບສະທ້ອນສັງຄົມເຮົາຈະບໍ່ຫຼິ້ນເນາະ ເຮົາຈະຫຼິ້ນແຕ່ແນວທີ່ແບບສະໜຸກສະໜານ ຄົນເບິ່ງແລ້ວຫົວເລາະໄດ້ຫັ້ນນະເນາະ. ແບບນີ້ເຮົາເຮັດໄປຈັກເລື່ອງແລ້ວ? ກຳລັງຈະຖ່າຍສາກພະເອກອົກຫັກເນາະ ພະເອກຕົກຂີ້ຕົມ. ເອົ້າ ນອນລົງ ນອນ ບອກເດີ ມັນເກີດອີ່ຫຍັງຂຶ້ນຊີ້ເດີ. ລູກຢ້ານເປື້ອນແມ່ເອີຍ. ດຽວແມ່ ພ້ອມກັນແມ່ ນອນໄວ້ ເຮັດແນວໃດກ່ອນວະ? ອາບນ້ຳເລີຍ. ບໍ່ມີບົດຫວາ? ບໍ່ ຄັນນອນເຫຼືອລົງນີ້ ຂີ້ຕົມຫາຍແມ່ ຂີ້ຕົມບໍ່ຂາວເປື້ອນຫາຍ. ບໍ່ ເຫຼືອລົງອັນນີ້ນະ ແລ້ວກໍທາເປື້ອນໆໂລດ ເປື້ອນໆແລ້ວນະ. ເອົາ ໜຶ່ງ ສອງ ແປັບໜຶ່ງ ໂດດແລ້ວ ເລີຍ ນັ້ນແຫຼະ ເອົາໃສ່ເສື້ອໃສ່ແຂນໄດ້ໄໝ? ບໍ່ ມຶງ ນອນມານີ້ ເຫຼືອມານີ້ ແອັກຕິງດີ ຕົບຫົວ ຕົບຫົວ ນີ້ແຫຼະ. ຢ່າຫົວ ນອນ ນອນ. ສະບາຍດີເນາະທຸກຄົນເນາະ ຕອນນີ້ຖ່າຍ MV ແລ້ວລະເນາະ ຊິໄດ້ກັບເຮືອນກ່ອນເນາະ ໂປດຕິດຕາມໄວ້ເນາະ ທາງ